ແລ້ວແຕ່ໂຕໜູເນາະ. ໜູອັນນີ້ກໍແຊບຢູ່ກໍ. ໂອ້ ມັນໄດ້ໜູ. ອັນນີ້ແມ່ນຫົວເລີຍເຫຼືອວະ? ຫົວທຸນນະ. ຫົວທຸນເນາະ. ເອີ ເອີ ກໍແມ່ນ. ອໍ ອັນນີ້ໝາກແຄ້ນເນາະ. ແມ່ນລະ. ເອີ ຕ້ອງການຫຼາຍ. ນີ້ກໍຈະເປັນຊຸດເຜົ່າມົ້ງ ເປັນເຜົ່າມົ້ງແທ້ບໍ່ ຫຼືເຜົ່າມົ້ງ? ເຜົ່າມົ້ງແທ້. ເຜົ່າມົ້ງແທ້. 3 ຊົ່ວໂມງ. 3 ຊົ່ວໂມງແລ່ນເຮືອຈັກຂຶ້ນເມືອ. ໂດຍ. ໂຖ ລ່ອງໄປຕາມສາຍນ້ຳມ່ວນນີ້ແຫຼະເນາະ. ແມ່ນແຫຼະ. ທັກທາຍສະບາຍດີກັນນະທຸກຄົນເນາະ. ມື້ນີ້ຂ້ອຍວ່າຈະເດີນທາງໄປເມືອງວຽງທອງ ແຂວງບໍລິຄຳໄຊ ໄປງານບຸນນະມັດສະການພະທາດພູວຽງເນາະ. ຖືວ່າເປັນພະທາດອັນໜຶ່ງອັນສຳຄັນຂອງແຂວງບໍລິຄຳໄຊເຮົາ ທີ່ຄົນຊາວແຂວງບໍລິຄຳໄຊນີ້ໃຫ້ການເຄົາລົບນັບຖືຫຼາຍທີ່ສຸດ ແລະ ງານບຸນດັ່ງກ່າວນີ້ຖືວ່າຄົນນີ້ຫຼາຍແທ້ຫຼາຍວ່າທຸກຄົນ. ມື້ນີ້ຂ້ອຍຊິເອົາບັນຍາກາດໃນການເດີນທາງ ເລີ່ມຕົ້ນການເດີນທາງນີ້ລະແມ່ນເຮົາອອກຈາກແຖວທ່າບັກ ເມືອງຄຳເກີດ ແຂວງບໍລິຄຳໄຊ ມີໄລຍະທາງນີ້ປະມານຢູ່ 80 ກວ່າກິໂລ ແຕ່ເມືອງຄຳເກີດໄປຫາເມືອງວຽງທອງເນາະ. ເສັ້ນທາງອອກໄປກໍຈະໄປພຸ້ນແຫຼະ ແຖວທ່າສີ ທ່າໂທມ ເປັນເສັ້ນດຽວກັນນະ. ເອົາ ທຸກຄົນໄປເບິ່ງບັນຍາກາດນຳກັນໃນການເດີນທາງມື້ນີ້. ທຸກຄົນ ນີ້ຄືປ້າຍສັນຍະລັກ ຫຼືວ່າປ້າຍກ່ອນຈະຮອດຕົວເມືອງວຽງທອງ ແຂວງບໍລິຄຳໄຊເນາະ. ຖືວ່າເປັນຈຸດເຂດຕໍ່ລະຫວ່າງເມືອງຄຳເກີດໄປໃສ່ເມືອງວຽງທອງ. ຖືວ່າມາຝັ່ງທາງນີ້ກໍຈະເປັນທາງເມືອງຄຳເກີດ, ແຕ່ວ່າໄປທາງໜ້າອີກປະມານຢູ່ 50 ປາຍກິໂລ ກໍຈະເຖິງເມືອງວຽງທອງ ແຂວງບໍລິຄຳໄຊ. ກຳລັງປອກສານວະຫັ້ນນະ. ປອກສານກໍໄດ້ ເພິ່ນອາດຊິແລ້ວບໍ່ພໍເທື່ອ. ບໍ່ພໍແລ້ວວະ? ເອີ ບໍ່ພໍເທື່ອ ຈະໃຫ້ສອງສາມຫົວໜຶ່ງບໍ່? ເອີ ກໍຈະເອົາແລ້ວແມ່ນບໍ່? ແມ່ນ ອັນບໍ່ພໍເດ້ ເຈົ້າກໍໄດ້. ບໍ່ໄດ້ກະຮອກວະ? ເອີ ບໍ່ໄດ້ ໄດ້ແຕ່ໂຕໜູຫັ້ນແຫຼະ. ໄດ້ແຕ່ໂຕໜູເນາະ. ໜູອັນນີ້ກໍແຊບຢູ່ກໍ. ໂອ້ ມັນໄດ້ໜູນີ້. ອັນເອົາບຸນເຊີ ອັນເອົາຊາດເຊີ. ມັນເດີ ລູກແດງເລີຍ. ເຂົ້າຫຍັງອັນນີ້ນະ? ເຂົ້າກຳ. ເຂົ້າກຳ. ເອີ ກະຮອກລະບໍ່ໄດ້ເລີຍ. ບໍ່ໄດ້ ມັນບໍ່ໄດ້ຈັກໂຕກະຮອກ. ມື້ອື່ນຈຶ່ງໄດ້. ມື້ອື່ນຈຶ່ງໄດ້ແມ່ນບໍ່? ໄດ້ ມື້ອື່ນໄດ້ລະ ມື້ອື່ນ. ມື້ອື່ນກໍຈັກຊິທັນບໍ່ເນາະ ຄົນມາຫຼາຍປານນີ້ເນາະ. ຢ້ານນອນເລີຍວ່າ. ເຂົາບໍ່ ໄດ້ຂາຍດີແທ້ເດ້ຊ່ວງນີ້ເນາະ. ເອີ ພໍໄດ້ຂາຍ. ນີ້ ອັນນີ້ແມ່ນຫົວເລີຍເຫຼືອວະ? ຫົວທຸນນະ. ຫົວທຸນເນາະ. ເອີ ໂຖນີ້ ຫົວທຸນກໍຕົ້ມແຫຼະ. ນີ້ແມ່ນຂາມແຟບເນາະ. ຂາມແຟບ. ໃຊ່ ແລ້ວຈະມາຕະລຸກຫານນະຈິເດ້. ມາຕະລຸກຫານກໍ ຖົງເທົ່າໃດອັນນີ້ນະ? ຖົງ 10 ພັນ. ໂອ້ ຖົງ 10 ພັນເນາະ. ໂອ້ ຖືກຢູ່ຊັ້ນນະ. ເອີ ຖືກຢູ່ໃດ໋ ກີ່ຫຼາຍໃດ໋. ແມ່ນ ຫຼັກຊາວນີ້ພໍແຕ່ເຫັນເນາະ 10 ພັນ. ແມ່ນແຕ່ກໍແມ່ນມາລູກວ່າ. ໂອ້ ຫຼາຍໆ ດຽວຂາກັບມາຈັ່ງຊິແວ່ອີກມື້ໜຶ່ງ. ເອີ ຄິດວ່າມີກະຮອກຊິຊື້ໄປຕ້ອນເຂົາຢູ່ວຽງທອງນີ້. ເອີ ຊ່ວຍເດີ ໄດ້ແນວເດີ. ບໍ່ໄດ້ເນາະ. ເລາະເບິ່ງວ່າມີກະບ້າງ ຫຼືວ່າມີໂຕກະແຕບໍ່. ປຶບ ໂອ້ໂຖ ລູກຊາຍຍັງພະຍາຍາມກັບຢູ່. ກະຮອກວ່ານີ້ນະ. ແມ່ນລະ ຮອກໂມກ. ຮອກໂມກເນາະ ບໍ່ມີຮອກແດງຫວາ? ບໍ່ມີ. ບໍ່ມີເນາະ. ຖົງເທົ່າໃດອັນນີ້ນະ? 10 ພັນ. 10 ພັນ. ປາດໂທ້ ອັນນີ້ເດ້ຊະ? 10 ພັນ. 10 ພັນຄືກັນ. ອຸດໜູນນຳດູ ຈັກແນວລະດູ ບໍ່ທັນໄດ້ຂາຍເລີຍຈັກແນວນີ້. ເອົາຫຍັງເນາະນີ້? ບຸນລະມັດ 50. ເງົາບຸນລະມັດ 50 ອັນນີ້ເນາະ. ແມ່ນລະ. ໝາກແຄ່ນເນາະ ອັນນີ້ນະ. ຈຸ່ມ 10 ພັນ. ຈຸ່ມ 10 ພັນ. ຂາຍປີກາຍ 20 ພັນ ກໍແຕ່ປີນີ້ຂາຍ 10 ເຮີ້. ເອົາ ຂາຍງ່າຍໆ. ໄປເອົາມາແຕ່ໃສໝາກແຄ່ນເຮົາ ແຖວບ້ານນີ້ຫວາ? ສວນບ້ານ ສວນເຮົານີ້ແຫຼະ. ປູກຫວາ ຫຼືວ່າຈົ່ງໄວ້? ຈົ່ງໄວ້ເດ້ ສຽງຢູ່ທາງເໜືອກໍແມ່ນ ທາງໃຕ້ກໍແມ່ນ. ອໍ ອັນນີ້ໝາກແຄ່ນເນາະ. ແມ່ນລະ. ອໍ ເດ້ ຕ້ອງການຫຼາຍເທື່ອລະບອກ ຊິຕັດເຮີ້ນະ ບຸນຫົວເມີເລີຍ. ອັນນີ້ກໍຕັດມາເມີເດ້. ຕັດໃໝ່ໆເລີຍຫວາ? ເອີ ຕັດໃໝ່ໆເລີຍ. ອັນນີ້ແນມເຫັນໄກໆ ຄິດວ່າແມ່ນອັນໜໍ່ໄມ້ນີ້. ໝາກຖົ່ວ. ໂອ້ ໝາກຖົ່ວອ່ອນ ໝາກຖົ່ວໄຮ່. ໝາກຖົ່ວໄຮ່. ອັນແກ່ລະ ອັນນີ້ອ່ອນ. ຄິດວ່າແນມໜໍ່ໄມ້ ວ່າຊິເອົາໜໍ່ໄມ້ໄປແກງອີກນີ້. ແກງໃສ່ໝາກບວບອີກເນາະ. ເອີ ວ່າ ບໍ່ໄດ້ໄປຫາ. ຍັງມີຢູ່ວ່າຍາມນີ້ນະ? ມີກໍມີ. ນີ້ກະຮອກນ້ອຍ ອັນນີ້ໂຕເທົ່າໃດອັນນີ້ນະ? ໂຕ 60. ໂຕ 60 ພັນ. ໂອ້ ຄັກ. ເອົາຫຼາຍແດ່ກໍຊິຫຼຸດເຮີ້ຍ. ໄປຊ່ອຍນຳ. ໂອ້ ກະຮອກ. ເອົາໜ້ອຍສັນ ເອົາໜ້ອຍສັນເອາະເຊີ. ໄດ້ຄູ່ມື້ບໍ່ນີ້ນະ? ກໍບາງມື້ກໍບໍ່ໄດ້ ອັນລາວຍັງໄປຢາມກັບຢູ່ຕອນນີ້. ໄປຢາມກັບຢູ່ເນາະ. ແມ່ນລະ. ເອົາຊ່ອຍໄດ້ ເອົາເລີຍຈັກແນວ ບໍ່ທັນໄດ້ຂາຍຈັກແນວໃດ. ບໍ່ໄດ້ຂາຍຈັກອັນ. ແຫກໝານເທົ່ານັ້ນໃດ. ບັກເຜັດນີ້ເຮົາປູກເອງບໍ່ນີ້? ປູກເອງ. ເອົາຫຍັງເນາະນີ້? ໝາກຖົ່ວນີ້ເອົາໄປຕຳຫວາ? ເອົາໄປເຮັດຫຍັງກິນ? ໄປເຮັດຈ້ຳກະປິກໍໄດ້. ໂອ້ ໝາກຖົ່ວທຳມະດານະ ບໍ່ແມ່ນໝາກຖົ່ວ. ແມ່ນລະ ໝາກຖົ່ວອ່ອນ ອັນຫວານຢູ່ກໍໝາກຖົ່ວອ່ອນ ຖົ່ວໄຮ່. ໝາກຖົ່ວອ່ອນ ຖົ່ວໄຮ່. ຜັກກໍຜັກຢູ່ໄຮ່ອີກ ເອົາມາ. ແລ້ວບວບຖົງເທົ່າໃດອັນນີ້? 10 ພັນ. ຖົງ 10 ພັນ. ເອົາເລີຍ ອັນນ້ອຍຊານ ໂອ້ ປາແກງອອກ. ຍັງຊິເດີນທາງຕໍ່ຢູ່ກໍບັດນີ້ຫັ້ນນະ. ເອົາໄປຕ້ອນເຂົາອີກ. ຈັ່ງວ່າຈັກເຂົາບໍ່ກິນ ຈັກເຂົາຊິກິນຫຍັງ ຫຍັງວະ. ອັນນີ້ລະມັດ 10 ພັນເນາະ ມັດ 50. ເອີ ຄັກແທ້. ອັນນີ້ເດີ ມື້ນີ້ຊິໄດ້ຂາຍເດເນາະ ຄົນໄປບຸນຫຼາຍ. ເອີ ສາທຸ ເອີ ຄືຊິໄດ້ຂາຍໝານຢູ່ ຄົນມັກປາດຖະໜານຳ. ຕອນນີ້ເຮົາກໍເດີນທາງມາໃກ້ຈະຮອດແລ້ວເນາະທຸກຄົນເນາະ ຍັງອີກປະມານຢູ່ 5-6 ກິໂລກໍຈະເຖິງແລ້ວ. ໂຕນີ້ເປັນຈຸດບໍລິເວນຂົວຂ້າມສາຍນ້ຳມວນເນາະ ຄືບ່ອນນີ້ກໍເປັນຜາທອງ ເຊິ່ງມີປະຫວັດຄວາມເປັນມາຫຼາຍຢ່າງເດ້ ກໍຈະເອີ້ນວ່າຈອມທອງ ກໍມາຈາກຜາໂຕນີ້ເນາະ ເປັນຜາທອງ. ອັນນີ້ກໍເປັນສາຍນ້ຳມວນ ເປັນແມ່ນ້ຳໃສໄຫຼເຢັນ. ແຕ່ວ່າມື້ນີ້ນີ້ຄົນຫຼັ່ງໄຫຼກັນມາຫຼາຍແຮງ ຕອນຂີ່ລົດໄກມາເນາະ. ບໍລິເວນທາງດ້ານນີ້ ນີ້ກໍຈະເປັນເຮືອປະຊາຊົນໄວ້ຫາຢູ່ຫາກິນ. ໂອ້ ບັນຍາກາດດີແຮງທຸກຄົນ. ນີ້ເນາະ ເປັນເຮືອທີ່ເຂົາເຈົ້າໃຊ້ລ່ອງເຮືອຫາຢູ່ຫາກິນ ຫາປູຫາປາໄປໄຮ່ໄປນາ. ບໍລິເວນນັ້ນກໍເຂົາເຈົ້າ ໂອ້ ເປັນແມ່ນ້ຳໃສໄຫຼເຢັນ ແລ້ວກໍມີຄົນອາບນ້ຳດ້ວຍຫັ້ນ ບໍລິເວນພຸ້ນເນາະ. ມື້ແລງເຮົາກໍຊິນີ້ແຫຼະ ເປັນຈຸດອາບຂອງພວກເຮົາ. ນີ້ບັນຍາກາດໂດຍລວມທີ່ຂົວຂ້າມແມ່ນ້ຳມ່ວນ. ນີ້ກໍຈະເປັນຊຸດເຜົ່າມົ້ງ ເປັນເຜົ່າມົ້ງແທ້ບໍ່ ຫຼືເຜົ່າມົ້ງ? ເຜົ່າມົ້ງແທ້. ເຜົ່າມົ້ງແທ້. ທຸກສາວມົ້ງວຽງທອງເນາະ. ຂອບໃຈ. ເປັນເຜົ່າມົ້ງວຽງທອງ. ດຽວເບິ່ງທາງນີ້ ໂທ້ ມີແຕ່ຊົນເຜົ່າມົ້ງບໍ່ນີ້? ຖືກບໍ່ໄດ້ເຫັນດົນແລ້ວ. ໄປ ທຸກຄົນ ຖືວ່າຕອນນີ້ເຮົາກໍເດີນທາງມາຮອດບ້ານຈອມທອງ ເມືອງວຽງທອງ ແຂວງບໍລິຄຳໄຊເນາະ. ຕອນນີ້ກໍເປັນຊ່ວງແລງໆ ປະມານຢູ່ 2 ໂມງ ກໍຖືວ່າເປັນບັນຍາກາດໃນກິດຈະກຳຊ່ວງແລງໆນີ້ ຫຼັງຈາກໄຫວ້ພະຮັບສິນແລ້ວ ເພິ່ນຈະມີແຫ່ພະເວດເນາະ ເພິ່ນຈະແຫ່ພະເວດຢູ່ພຸ້ນ ບໍລິເວນດ້ານຫຼັງວັດເນາະ. ກຽມໄປທາງໃດອັນນີ້ນະ? ບ້ານຢູ່ໃສ? ລົງລຸ່ມພຸ້ນຫວາ? ໂອ້ ຍັງໄກບໍ່ບ້ານນະ? ໄກ. ປາໂຖ ອັນນີ້ເພິ່ນຂີ່ເຮືອມາແມ່ນບໍ່? ໂດຍ. ປາໂຖ ນີ້ທຸກຄົນ ບ້ານນາເພີນວ່າຊັ້ນ ບໍ່ເຄີຍໄດ້ຍິນຈັກເທື່ອ. ແປະຊາຍແດນຫວຽດເລີຍ ແປະຊາຍແດນຫວຽດພຸ້ນ. 3 ຊົ່ວໂມງ 3 ຊົ່ວໂມງແລ່ນເຮືອຈັກຂຶ້ນເມືອ. ໂດຍ. ປາໂຖ ລ່ອງໄປຕາມສາຍນ້ຳມ່ວນນີ້ແຫຼະເນາະ. ແມ່ນແຫຼະ ໄປຮອດເໜືອຮອດແບ້ບ່ອນໜຶ່ງອີກ. ໂອ້ ລະບ່ອນພວກເຂົານະ ຄືຊິແກ້ງຫຼາຍເນາະ. ມີຫຼາຍ. ບັນຍາກາດເດີນທາງມາຮອດ ຕົວນີ້ເປັນບໍລິເວນສາຍນ້ຳມ່ວນທຸກຄົນ. ເຫັນເນາະ ເປັນບັນຍາກາດກຳລັງກະກຽມສະຖານທີ່ກາງຄືນ ຄືມາຊ່ວງປີກາຍເຢັນເດ້ທຸກຄົນ ເພາະວ່າຊ່ວງໄລຍະປີກາຍນີ້ມັນອາກາດໜາວ ແຕ່ວ່າໃນຊ່ວງມື້ນີ້ກໍຄືຮູ້ສຶກວ່າມັນກະຄືວ່າເປັນສີຮ້ອນໆຢູ່ ຖືວ່າຫຼາຍຄົນມາພໍແລ້ວ. ສ່ວນຫຼາຍຄົນທີ່ມາໃນງານບຸນນະມັດສະການພະທາດພູວຽງ ກະສ່ວນຫຼາຍກໍຈະມາກາງເຕັນນອນຢູ່ບໍລິເວນສາຍນ້ຳມ່ວນນີ້ເນາະ. ເຂົາເຈົ້າກໍກຳລັງຈັດແຈງສະຖານທີ່ໃນການພັກນອນໃກ້ແຄມນ້ຳມື້ນີ້ຫັ້ນ ຖືວ່າຫຼາຍຄົນເດ້ ຖືວ່າກຳລັງຈັດແຈງສະຖານທີ່ຢູ່. ບໍລິເວນ ທຸກຄົນ ຖືວ່າບໍລິເວນວັດຈະຢູ່ໂນນເນາະ ຢູ່ບໍລິເວນດ້ານເທິງ ຖ້າລົງມາດ້ານລຸ່ມນີ້ກໍຈະເປັນສາຍນ້ຳ. ສະນັ້ນໃນການສ້າງພະທາດນີ້ ເພິ່ນວ່າຈະມາເອົາຊາຍ ຂົນຫີນຂົນຊາຍຈາກໝ່ອງນີ້ເນາະ. ເປັນບັນຍາກາດ ເຈົ້າກໍຈະພາກັນກາງເຕັນແບບນີ້ເລີຍ. ໂອ້ ຄັກເດ້ ມື້ແລງກໍມີນ້ຳອາບໃຫ້ພ້ອມ. ໂອ້ ໄດ້ບັນຍາກາດສຸດໆ. ໂອ້ ຜູ້ໃດໄດ້ອັນພັກຢູ່ບໍລິເວນແຖວນີ້ຄືຊິຄັກຢູ່ ເພາະວ່າມັນເປັນແກ້ງເດ້. ບັນຍາກາດ ຖືວ່າຊາປີກາຍແຖວນີ້ຖືວ່າເຕັມໝົດເລີຍເດ້ເນາະ. ໂຖ ທາງນີ້ທີມງານນີ້ຄືວ່າຫຼາຍແທ້ເນາະ. ມາບຸນພ້ອມກັບມາດື່ມດ່ຳບັນຍາກາດໃກ້ສາຍນ້ຳມ່ວນ. ທຸກຄົນນີ້ເນາະ ປະຊາຊົນເຂົາເຈົ້າກໍຈະພາກັນຂີ່ເຮືອຈັກເພື່ອກັບບ້ານ. ໄລຍະໃນການເດີນທາງ 3 ຊົ່ວໂມງເພິ່ນວ່າເດ້ເນາະ ຂີ່ເຮືອໄປຕາມແກ້ງຕາມດອນນີ້. ກໍເປັນບັນຍາກາດຊ່ວງແລງໆເນາະ ເຮົາເດີນທາງມາກໍປະມານຢູ່ 2 ໂມງກວ່າໆ ທຸກຄົນ. ກໍຫຼາຍຄົນກໍຈະມາພາກັນກາງເຕັນ ແລ້ວກໍດັງໄຟກຽມຄືນ ກຽມໄຟໄດ້ເນາະ ເພາະມື້ແລງອາກາດກໍຈະໜາວເດ້ ຊາແຕ່ລະປີ ແຕ່ວ່າຮູ້ສຶກວ່າປີນີ້ມັນກະອາກາດກໍບໍ່ຄ່ອຍໜາວປານໃດ. ນີ້ກໍຈະເປັນບັນຍາກາດໃນຊ່ວງແລງໆ ທີ່ວ່າປະຊາຊົນກໍຈະພາກັນກະກຽມຂອງຢູ່ຂອງກິນ ແລະກະກາງຕອກກາງເຕັນໄດ໋ ເພາະວ່າກຽມສະຖານທີ່ໃນການນອນເດ້ເນາະ. ທຸກຄົນ ໂຕນີ້ກໍຈະເປັນອົງພະທາດພູວຽງເນາະ ເປັນມິ່ງຂວັນອັນສຳຄັນຂອງຊາວເມືອງວຽງທອງ ໂດຍສະເພາະແມ່ນແຂວງບໍລິຄຳໄຊ. ແຕ່ປັດຈຸບັນນີ້ເພິ່ນກຳລັງບູລະນະພະທາດ ເປັນພະທາດໃຫຍ່ນີ້ເນາະ. ເປັນພະທາດທີ່ຈັດງານມື້ນີ້ ເປັນພະທາດພູວຽງ ເມືອງວຽງທອງ ແຂວງບໍລິຄຳໄຊເຮົາ. ຖືວ່າພະທາດອົງນີ້ມີອາຍຸຫຼາຍປີແລ້ວນະທຸກຄົນເນາະ ແລ້ວກໍເກີດຄວາມຊຸດໂຊມ ເພາະວ່າເດີມທີແລ້ວໃນການກໍ່ສ້າງເປັນປູນເປັນຊີມັງ ກໍຈະຫາຍາກໃນສະໄໝກ່ອນ ກໍເລີຍເຮັດໃຫ້ມາດຕະຖານ ຫຼືວ່າສິ່ງກໍ່ສ້າງຫັ້ນບໍ່ໄດ້ມາດຕະຖານປານໃດເນາະ ກໍເລີຍເຮັດໃຫ້ພະທາດນັ້ນມີການຕົກຫຼົ່ນລົງມາ. ປັດຈຸບັນນີ້ເພິ່ນກໍກຳລັງບູລະນະ ເພື່ອໃຫ້ພະທາດມີຄວາມແຂງແຮງ ໂດຍການໂອບໂຕພະທາດເກົ່າ ແລ້ວກໍເອົາລິງເອົາລາຍຕ່າງໆ ເອົາມາໄວ້ຢ່າງຂ້າງນອກຄືເກົ່າເນາະ. ກໍເປັນພະທາດທີ່ພໍ່ແມ່ຜາລີເພິ່ນໄດ້ສ້າງໄວ້. ຖືວ່າປັດຈຸບັນນີ້ທາງວັດເພິ່ນກໍກຳລັງບູລະນະປະຕິສັງຂອນຄືນໃໝ່ ເພື່ອໃຫ້ມີຄວາມແໜ້ນໜາຖາວອນຂຶ້ນກວ່າເກົ່າເນາະທຸກຄົນເນາະ. ຖືວ່າເປັນພະທາດອົງໃຫຍ່ ໂດຍການສ້າງຂອງປະຊາຊົນ ຮ່ວມກັບຊາວພຸດທົ່ວປະເທດ ຫຼືວ່າທົ່ວໂລກນີ້. ໂດຍປັດຈຸບັນນີ້ເພິ່ນກະກຳລັງກໍ່ປູນ ແລະກະມັດເຫຼັກຂຶ້ນໄປ ໂດຍການກໍ່ໂອບພະທາດອົງເກົ່າ ໂດຍຮັກສາແບບຮູບຮ່າງ ຫຼືວ່າຊົງເດີມ. ຖືວ່າເປັນລິງລາຍຕ່າງໆ ເພິ່ນກໍຈະເອົາອອກມາດ້ານນອກເບິດ ໃຫ້ມັນຄືເກົ່າຄືເດີມ ຕາມທີ່ພະຄູຜາລີເພິ່ນໄດ້ສ້າງໄວ້. ຖືວ່າພະຄູຜາລີນີ້ກໍເປັນພະມະຫາເຖລະຂອງແຂວງບໍລິຄຳໄຊເນາະ ເປັນພະອໍລະຫັນອົງໜຶ່ງຂອງຊາວລາວເຮົາ ທີ່ມວນຊົນ ຫຼືວ່າອອກຕົນຍາດໂຍມປະຊາຊົນຄົນລາວຊາວພຸດທົ່ວໄປ ເພິ່ນໃຫ້ຄວາມເຄົາລົບນັບຖືເປັນທີ່ສຸດອີກອົງໜຶ່ງ ຖືວ່າເປັນເກຈິອາຈານ. ອັນນີ້ກໍເປັນອີກພະທາດໜຶ່ງທີ່ເພິ່ນໄດ້ສ້າງໄວ້ໃນວັດພະທາດພູວຽງແຫ່ງນີ້. ຖືວ່າປັດຈຸບັນນີ້ຕ່າງໆ ມັນກໍຈະຜຸພັງໄປຕາມອາຍຸການ. ສະນັ້ນທາງວັດຮ່ວມກັບອົງການຕ່າງໆ ເພິ່ນກໍຈະພາກັນບູລະນະປະຕິສັງຂອນຄືນໃໝ່ ໃຫ້ມັນແໜ້ນໜາຖາວອນກວ່າເກົ່າ ໂດຍການໂອບອັນເກົ່າ ແບບບໍ່ໄດ້ທຸບເລີຍເນາະ. ລິງລາຍ ຫຼືວ່າລວດລາຍຕ່າງໆ ກໍຈະພາກັນເອົາມາປັ້ນມາແຕ່ງໄວ້ຂ້າງນອກຄືນໝົດທຸກຢ່າງເລີຍເນາະທຸກຄົນເນາະ. ນີ້ກໍເປັນບັນຍາກາດ. ອັນນີ້ກໍຈະເປັນອັນປະຊາຊົນ ຫຼືວ່າຕົນຍາດໂຍມຊາວໂຫລາຊາວພຸດ ກໍພາກັນມາບະມາບົນ ໄດ້ຕາມຈຸດປະສົງແລ້ວ ກໍຈະພາກັນມາແກ້ບົນ ໂດຍການຕັ້ງກອງ ສ້າງກອງອັດຖະເນາະ.